ບໍ່ ຢາກໄດ້ ບໍ່ ຕູ້ມີ ງົວໃຫ້ເຮັດນາ ຕູ້ມີ ລ້ຽງງົວຊອຍ ຕູ້ມີ ນອນໄປກໍໄດ້ແຕ່ກາດຜ້າຫົ່ມ ມັນກໍບໍ່ ຕົວເພິ່ນລົມຜູ້ສາວຈະບໍ່ປາກນະຜູ້ໃດ ບໍ່ພໍ ບໍ່ຕູ້ ເຈົ້າຫາຈັກງົມປາຂໍ້ປາເຂັງແລ້ວບໍ່? ໂຍ ຄົບໝົດແລ້ວ ໂອ້ ຕູ້ນີ້ກໍໂພດໂລດລະໄດ໋ ຄັນມັນໄດ້ໃກ້ແລ້ວມັນຢາກຂຸບຊ້າຍຂຸບຂວາໂລດ ໂອ້ໂຫ ຢູ່ໃກ້ແລ້ວກໍບໍ່ຢູ່ເນາະ ຄັນມັນຢູ່ໄກຕອນນັ້ນກໍມາຮອດ ເນາະສ່ຽວ ໄຟມັນຂຶ້ນ ເນາະ ສ່ຽວແຫຼະ ໂອ້ ສ່ຽວ ຄັນວ່າເອົາສ່ຽວມາເປັນພະຍານໃຫ້ກັນ ສ່ຽວແລ້ວໄປເວົ້າໄປເຄຍເດ້ ຢູ່ເຮືອນເພິ່ນຊຸດນັ້ນ ໂອ້ ກິນຂົ້ວອັນເປ້ງໄຂ່ມົດແດງຢູ່ໃນເຮືອນເພິ່ນນັ້ນ ໂອ້ ເວົ້າກັນເຄຍກັນ ຄັນວ່າເອົາແລ້ວເຮົາຊິມາຂໍ ເຈົ້າເພິ່ນເອົາໜ້ອຍແທ້ ແລ້ວເຈົ້າເສຍ ແລ້ວກໍແບ່ງໃຫ້ພັດແດ່ ຄົນລະ ໃຫ້ຄົນນີ້ແຫຼະ ພະຍານ ນີ້ເລີຍ ຕູ້ມີນະ ບໍ່ຫຍັງດອກ ກໍວ່າ ເອ ວ່າບໍ່ມີຫຍັງກິນ ຈັກໜ້ອຍ ຢູ່ຈັກໜ້ອຍກໍຊິໄປຫາກິນວ່າ ໃຊ່ວ່າກິນຈິລໍ ຫວານນີ້ພຸ້ນ ແຕ່ຫວານນີ້ ບໍ່ ຈິລໍກໍເປັນຕາຢາກອັນນັ້ນນະເນາະ ຂີ້ຄ້ານໄປແດດຫຼາຍ ເຫັນບໍ່ ເປັນຕາຢາກໄປຂຸດຈິລໍ ຢາກເອົາກໍຫາຝາກຕູ້ມີແດ່ ພໍມີກຳລັງໃຈເນາະ ໂອ້ຍ ຫາໄດ້ຢູ່ຫວ່າງຫັ້ນ ໄດ້ກໍຝາກແລ້ວນະ ໃຫ້ເຈົ້າແພງໂທມາ ເອົາໃຫ້ຕູ້ມີ ເຈົ້າແພງວ່າຢາກຝາກອະໄລໄດ້ຫວ່າງຫັ້ນ ກໍໂທໃຫ້ມາລຳເອົາແດ່ ຂ້ອຍກໍໄປແລ້ວເນາະ ໄດ້ແຮ່ງມີກຳລັງໃຈແລ້ວ ເວົ້າເຈົ້າລະເຮັດຫຍັງເມັດຈີລີ ເມັດຈີລີ ເຫັນບໍ່ຫວ່າງຫັ້ນ ຕົວະຂ້ອຍວ່າ ຍັງບໍ່ລືມນະ ຕົວະວ່າ ມັນບໍ່ສ່ຽວ ຈັບໄກ່ ວ່າຊິເມືອອັນຫຼິ້ນນຳເຮົາ ເຮົາຈັບໄກ່ໄວ້ສອງໂຕ ໜຶ້ງເຂົ້າເຕັມຫົວ ໜຶ້ງເຂົ້າເຕັມຫົວ ໂອ້ ຈົນໄດ້ຕາກໄວ້ໃຫ້ໝາ ໄປພາ ຟັງໂລດລະເວົ້າ ຈະຕາກໄວ້ໃຫ້ໝາ ວ່າຜີ ເຮົາຈັ່ງວ່າ ແລ້ວຈະວ່າພາຜີວິຊາ ເຮົາລະບໍ່ກ້າໄປ ລະບໍ່ຈັກ ຜີວິຊາໃສມີ ຜູ້ສາວນະ ຫັກຫຼັງເຮົາແຮງໂພດ ເວົ້າໄປ ເຮົາມາຄິດໄປນະ ຢູ່ໃນໜ້າທາງມັນບໍ່ມີຜີວິຊາເດ້ ບໍ່ເຄີຍໄປຈັກເທື່ອເລີຍວ່າພໍ່ ອີບ້າ ໂອ້ ໂອ້ ເຮົາຈັບໄກ່ສອງໂຕ ມີໂຕໃຫຍ່ໆ ນີ້ມັນຕາຍເບິດແລ້ວ ຈັບໄກ່ໄວ້ສອງໂຕ ເຈົ້າ ໜຶ້ງເຂົ້າຈົນເຕັມຫົວ ປ້າ ເຈົ້າບໍ່ຫາມາ ມາຜີເນາະ ໂອ້ຍ ມາກັບໃຜ ມາກັບບ້ານນອກ ບໍ່ຜີບ້າບໍ່ ຫາບມາຜີ ຂະໜາດນັດເຂົາຍັງບໍ່ມາຫາ ຍັງຈະໄປຫາບໄປຫາເຂົາ ໂອ້ຍ ແພງເນາະ ລົດລາວວ່າ ມັນຄົນຊິບໍ່ເຕັມບາດ ນ້ອງລາວວ່າໄດ້ຍິນຢູ່ ເພິ່ນໂທໄປ ກຳລັງອາບນ້ຳ ເຈົ້າຄ່ອຍຈະຮອດບ້ານເປັດພຸ້ນໄດ໋ໄປ ໂອ້ນ ມັນກໍໃກ້ແລ້ວ ຄັນຮອດຫັ້ນ ແລ້ວ ກໍນັ່ງນະຫັ້ນ ຖາມວ່າ ມັນຊິເຂົ້າໄປຫັ້ນ ມັນເປັດຊິເຂົ້າໄປນອນຫັ້ນ ຮອດໜອງເປັດ ມັນຊິຫຼາຍໄປສັງ ຢູ່ຊາໃກ້ໃຊ່ບໍ່ ແຄມທາງບໍ່ໄດ້ໃກ້ຕິ ໂອ້ຍ ມັນຢູ່ຄົນລະທີບ ບໍ່ໄດ້ຮອດຫຼັກຊ້ຳ ເຮົາບໍ່ຈັກ ບໍ່ເຄີຍໄປເນາະ ຄົນບໍ່ເຄີຍໄປ ໃຜຊິຮູ້ຈັກ ໂອ້ຍ ເຮົາລະຢ້ານ ຢ້ານປ່າຊ້າ ມານອນມືໄກ່ນະ ຢ້ານຜີປ່າຊ້າ ຢ້ານວ່າ ຢ້ານ ຊາດວ່າຜູ້ສາວຕົວະແລ້ວ ຢ້ານຫຼົງກັບຜີປ່າຊ້າ ແມ່ນ ໂອ້ ຄົນນັ້ນເຮັດເປັນຄົນດີ ຈະມາເປັນຄົນດີ ຜີຕາຍ ສາວແພງຫັ້ນ ຄືນໆ ເຮີ້ຍ ຄືນວ່າ ເຮົາບໍ່ກ້າໄປເດ້ວ່າ ເອົ້າ ຄືວ່າຈັ່ງຊັ້ນເນາະ ບໍ່ເຄີຍໄປເນາະ ໃຜຊິກ້າໄປ ຄົນບໍ່ຢາກໄປນະ ບໍ່ມີດອກຜີປີສາດເທົ່ານັ້ນນະ ແລ້ວມາຖາມເຂົາເຈົ້າບໍ່ ບໍ່ແມ່ນບໍ່ຢາກໄປຫາລາວບໍ່ ຢາກໄປແຕ່ບໍ່ຈັກທາງໄປ ບໍ່ ແຕ່ວ່າເຈົ້າຂອງ ຢາກໄປ ຢາກໄປຈົນໃຈຊິຂາດ ແມ່ນ ຢ້ານ ລາງເທື່ອຜູ້ບ່າວໂທນຳ ໃຫ້ໄປ ເຈົ້າມາຮັບ ກໍມີ ບໍ່ໄດ້ມາຮັບ ຜູ້ບ່າວໂທນຳມາວ່າ ແລ້ວກໍຄືນມາ ໂອ້ຍ ເຮົາວ່າບໍ່ໄດ້ປວງແລ້ວເນາະ ທາງລົດຕູ້ມີວ່າຜູ້ບ່າວໂທຕາມຊຸມເຈົ້າກັບໄປ ບໍ່ໄດ້ ໄປເວົ້າ ຈັກແມ່ນຜູ້ບ່າວສາວແພງ ເພິ່ນວ່າຜູ້ບ່າວອັນໃນກອກແລ້ວ ເດ້ ບ່າວພານນີ້ໂທ ຂ້ອຍຈົນເວົ້ານຳລາວ ໂອ້ຍ ຂ້ອຍມາ ຜູ້ບ່າວໂທ ບ່າວພານວ່າຊິຫຍັງມັນລົບ ບໍ່ລົບ ຜູ້ບ່າວໂທໃຫ້ລົບຄືນ ເຂົ້າບໍ່ໄດ້ ເຈົ້າໄປຫຍັງ ວ່າຈະໄດ້ເນາະ ບໍ່ມີຜູ້ບ່າວດອກ ຈະແພງໂທຈະບ່າວພານນີ້ ຜູ້ບ່າວບໍ່ນັ້ນ ຜູ້ບ່າວລາວແລ້ວນັ້ນ ຜູ້ບ່າວຈະແພງ ແມ່ນແລ້ວ ໂອ້ຍ ບໍ່ ໂທຜູ້ນີ້ຫັ້ນ ບ້ານນອກຫັ້ນເພິ່ນປິດເຄື່ອງແລ້ວ ເວົ້າ ຊູ ແລ້ວໂທຫາຂ້ອຍແມ່ນບໍ່? ແລ້ວກໍໂທ ຂ້ອຍວ່າໃຫ້ເຂົ້າໄປໂລດ ຂ້ອຍບໍ່ໄດ້ໄກ ຂ້ອຍບອກໃຫ້ຊິຂີ່ກໍໄປຊື່ໆເລີຍ ຂ້ອຍມາຮອດບ້ານກູແຕແລ້ວ ລົບ ບາດມາ ບາດມາ ຂ້ອຍກັບແລ້ວ ເປັນແບບນີ້ເນາະ ກັບຈົນຮອດບ້ານກູແຕແລ້ວ ໝູເຈົ້ານະແມ່ໃຫຍ່ເກາະນີ້ນະ ໝູຂ້ອຍນັ້ນແຫຼະ ໂອ້ ໂຕນີ້ບໍ່ເອົາຄົວ ອັນຂ້າມືກິນດອງໂຕນີ້ບໍ່? ຂາຍ 500,000 ຂາຍໂຕ 500,000 ໃຫຍ່ສ່ຳໃດ? ສ່ຳໄມ້ນັ້ນເດ້ ໄມ້ໂຕນ້ອຍຫັ້ນໃດ ໝູເຖິກນ້ອຍຫັ້ນ ບໍ່ໄດ້ເວົ້າເດ້ ໄມ້ໃຫຍ່ໄມ້ນ້ອຍຫັ້ນໃດ ໂອ້ ຄັນຮູ້ຈັກຈຸຂ້ອຍຊິຊື້ມາຄົວກິນແລ້ວເນາະ ເນາະ ເຮັດແຫ້ງເອົາໄວ້ ໂອ້ຍ ໃຫ້ລະ 600,000 ຄົນບໍ່ມີເຂົ້າກິນເນາະ ກໍຂາຍແລ້ວເນາະ 500,000 ໜຶ່ງ ເຮົາບໍ່ໄດ້ເຮັດນາ ແລ້ວກໍຊື້ໄວ້ຄົວກິນ 500,000 ບໍ່ເບິດ ເຈົ້າວ່າຂາຍໂລດ ເຈົ້າບໍ່ມີເຂົ້າກິນ ແລ້ວກໍໄປຊື້ເຂົ້າ ເຂົ້າເປືອກກໍເຈົ້າສີ່ສອບ 500,000 ຍັງບໍ່ເບິດພໍພັນດອກ ຈະຄືນພັດຕົກລູກ ຊື້ໄປຊື້ໃນເອື້ອຍນ້ອງເອງ ມາພີ້ ມາພີ້ ໄປເບິ່ງໝູ. ອັນນີ້ມັນມານລູກໄດ້ນີ້ນະ. ໂອ້ ມານແຫຼະ. ມັນກໍຊິແມ່ນແຫຼະ. ມານແລ້ວ. ມານອ່ອນໄດ້ນະ. ຈັນໃຫ້ມັນໄປແລ້ວ. ເອີ ເບິ່ງຫ້າວທ້ອງມັນກໍຮູ້ຈັກນະ. ຄາດຄະເນວ່າເດືອນໃດ ເດືອນຊິມາບໍ່? ມາ. ມາຂໍຫາ. ເອີ ເວົ້າອີ່ຫຼີໃດ ເຂົາວ່າຊິເອົາຫາ. ເອີ ອີ່ຫຼີ ອີ່ຫຼີກໍຕ້ອງຖາມເຈົ້າ ຕາມທີ່ມີຄັກໆ ໂລດແລ້ວຊິເອົາ. ຖາມດູ ໂຕພາຍ ຖາມເບິ່ງດູ ຖາມຄັກໆ ເບິ່ງດູ. ເຮົາມັນຄິດໃສບໍ່ມາ ຄວ້າແນວໃສມັນກໍຍັງບໍ່ໄດ້. ມາມັນບໍ່ແມ່ນຊິມີແຕ່ອັນນັ້ນ ມັນກໍມີຫຼາຍອັນພັນແນວໃດ. ຫຼາຍເຕີບຫັ້ນແຫຼະ. ເອີ ຫຼາຍເຕີບເລີຍ. ມັນກໍຫຼາຍເຕີບຜູ້ໃດບໍ່ແມ່ນ. ເອີ ຂັນຂໍນີ້ກໍຫຼາຍປານໃດ ຂັນຂໍນີ້. ຄັນເວົ້າຫາບນີ້ຫອມມັນກໍ 2 ລ້ານ ຂັນຂໍ. ຮະ? 2 ລ້ານ. 2 ລ້ານກໍເປັນເຈັດແລ້ວເດ້. 7 ລ້ານ ຂັນຂໍອີກ 2 ລ້ານ ໄປຈ້າງອີກພໍ່ໃຫຍ່. ອ້າວ ກັບບົດບັນທຶກພໍ່ບ້ານນັ້ນແຫຼະ. ໂອ້ ອັນນັ້ນກໍບໍ່ໄດ້ງ່າຍເດ້. ເອີ ມັນຮີດບ້ານກໍທຳມະດາ. ນາຍບໍ່ໄດ້ບັນທຶກ. ບັດໄຂຜັກ ແມວນ້ອຍກໍມາແລ້ວ ຫາມານີ້ແມວນ້ອຍ. ໄຂປະຕູເຂົ້າບ້ານອີກ ມັນກໍບໍ່ແມ່ນທຳມະດາອີກ. ກົບບໍ່ ແມວບໍ່ກັດບໍ່? ເຈົ້າຄົນນອກບ້ານ. ເອົາມາຫຍັງນະ? ມັນມີ ສະແພງລະໃຫ້ລູກມັນເດ້. ຈັບເອົາໃຫ້ມັນແດ່ ທັດ ແມວ ແມວລູກ. ຈັບໂລດ ມັນບໍ່ກົບດອກ. ເດ້ ແມວ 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 ເດ້ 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 ແມວຮັກກະລີ ຫັ້ນແມວຫັ້ນ. ເຈົ້າ ຍັງບໍ່ໄດ້ເສຍຫຍັງດອກ. ເອີ ມີແຕ່ ເຂົາເອົາຮີດ ເຂົາເອົາຮີດເອົາຄອງ ເອົາຄອງ ເອີ ເຮົາແຕ່ງພຸ້ນຕົວນັ້ນນະ. ເອີ ຕົວແຕ່ງພຸ້ນ. ຄັນວ່າຮີດຄອງສອງ ມືຄໍກໍບໍ່ເກີນລ້ານ 2 ລ້ານເນາະ. ເອີ ມືຄໍ ຄັນຄໍນະກະ ບັດແຕ່ງພຸ້ນຈະໄດ້ຖອກໝົດເນາະ. ເຈົ້າແລ້ວຄັນຄໍນະ 2 ລ້ານ. ເຈົ້າຊິໄດ້ລູກ ໄດ້ລູກເຂີຍ ໄດ້ລູກໃຜມີກໍບໍ່ຈັກ. ວ້າຍ ຈະໝົດ. ເອີ ນັ້ນນະ ມັນບໍ່ເອົາດອກ ເຮົາ ຂຶ້ນມາຫາໄດ້ພຸ້ນແຫຼະ. ເຮົາຂຶ້ນໄດ້ມາຫາໄດ້ ເຮົາກໍເຮັດກໍໄດ້ແລ້ວວ່າ. ອ້າວ ເອີ ກໍມີແລ້ວກໍເຮັດ. ບໍ່ແມ່ນເຮົາຊິລືບຊິຖ້ວມໄດ໋. ບໍ່ໄດ້ລືບດອກ. ເຮົາກໍເຄີຍຢູ່ ເຮົາເອົາເມຍມາຍັງສູງຄືກັນ ກິນສະຫຼາເຮົາ ນີ້ຄືກັນນັ້ນແຫຼະ. ກໍເຂົ້າກັນໄປຊື້ຄວາຍເປັນໂຕພຸ້ນໄປກັບລຸງໂກນ. ເອົາກັນແລ້ວກໍໄປລ້ຽງງົວເຮັດນາ. ນາ ໂອ້ ເຫັນບໍ່ ລະວາງແຜນໄວ້ເດ້ແມ່ໃຫຍ່ນີ້. ໄປລ້ຽງງົວຢູ່ໃສ? ລ້ຽງຕາມນີ້ແຫຼະ ຕະໂຄກຕາມນີ້ແຫຼະ. ນາຕົວເອງ. ໃຜໄປ? ຂ້ອຍກັບລາວນີ້ແຫຼະ. ອ້າວ ໄປນຳກັນແລ້ວບໍ່? ໄປນຳກັນ. ບໍ່ ຢ້ານວ່າມີແຕ່ເມຍໄປ ຜົວລະນອນຢູ່ເຮືອນບໍ່? ບໍ່ ຮະ ໄປຫາເຮັດເລີຍເນາະ. ເຮັດເລີຍ ຫາກິນເລີຍແລ້ວ ບໍ່ມີຂອງກິນ. ເອີ ແບກຟືນແບກໄຟມາແລ້ວແຫຼະ. ເຈົ້າບໍ່ໄດ້ ຂ້ອຍກໍໄປ ຄັນເຈົ້າຢູ່ໃນເຮືອນຂ້ອຍກໍຢູ່ ຂ້ອຍກໍໄປຜູ້ດຽວ. ຮະ ໄປລ້ຽງ ຫາລ້ຽງ. ເບິ່ງໂລດລະວ່າ ຄັນເຈົ້າບໍ່ຢາກໄປ ເຈົ້າຖ້າຢູ່ເຮືອນ ເຈົ້າຊິຖ້າບໍ່ຢູ່ເຮືອນ? ບໍ່ຖ້າ ບໍ່ຢາກຖ້າແຫຼະ. ໄປນຳກັນລະວ່າ ໄປນຳກັນແລ້ວ. ຢ້ານວ່າແດດ ຜົວກິນຕັກກະແຕນຕົວໜຶ່ງກໍກິນນຳກັນລະວ່າ. ລາງເທື່ອເດ້ ລາວ ໄປມີຜູ້ໃໝ່ເນາະ ຜູ້ບ່າວ ຫຼືໄປລັດຜູ້ບ່າວ ຕາຍຄັກ. ກໍບໍ່ວ່າດອກ ໄປກາງບ້ານກໍວ່າລາວ ເອົາຜົວແຮງ ບໍ່ໄດ້ໄປລັດຜູ້ບ່າວ ຂ້ອຍແຮງໄປຫາກິນ ບໍ່ໄດ້ໄປນະ ຢ້ານ ຖືຜູ້ບ່າວເກົ່າແລ້ວໄປລັດຢູ່ໂຄກເນາະ. ງົວໄປພຸ້ນນະ ຕື່ນມາເລີຍເດ້. ອັນນີ້ ເອີ ມັນກໍໄປຫາກິນຫຍ້າ. ອັນນີ້ງົວໂຕກໍພີໆ ງົວເຂົາເອງ. ເອີ ກັບໂຕແມ່ຊື່ຫັ້ນ ເອົາເຊືອກຕະຂໍເດ້. ຂ້ອຍແລກງົວເຖິກໄດ້ອັນນີ້. ຕອນນັ້ນລູກກໍຊື້. ເປັນໄດ້ຈົບແລ້ວບໍ່ ພະຍັງ? ໂອ້ ອີກຈັກໜ້ອຍ ເຈົ້າຫັ້ນເນາະ ຄິດຮອດຜູ້ສາວໄປແລ້ວບໍ່? ບັດເມືອກະແວ່ແດ່ ຊິໄປກາຍມາກາຍມັນກໍບໍ່ໄດ້ໃດ. ແວ່ໃສ ແວ່ໃສ ຄືຢາກໃຫ້ລາວແວ່ເຮືອນຜູ້ສາວ. ຜູ້ສາວບໍ່ຢູ່ ແວ່ຫາໃຜ? ເອົາ ແລ້ວລາວ ໄປຂາຍອັນນີ້ ໄປຂາຍຢູ່ພຸ້ນ ບ້ານເກົ່າ ລາວໄປຂາຍ ບ້ານຫຼັງເຮືອນຫຼັງ ໜອງບົວຊຽງບານພຸ້ນ. ພຸ້ນ ແມ່ນແລ້ວ ຄຳນ້ອຍ ມັນບໍ່ພໍ້ກັນແລ້ວ ບໍ່ພໍ້ ລາວຊິໄປ ບໍ່ໄປແລ້ວ ບໍ່ໄປແລ້ວ. ບໍ່ ເຂົາຄິດບໍ່ແລ້ວ ລາວບໍ່ໄປ ອັນນັ້ນ ຈອງບໍ່ໄດ້ໃຫ້. ມື້ນີ້ກໍເລີກ ໄດ້ບໍ່ແມວ ເລີກຊະກ່ອນມື້ນີ້ຊະ. ເອີ ເພາະວ່າລາວນັ້ນ ລາວອັນຜູ້ອັນມາສູ່ນີ້ພັດອາໄສຜູ້ນີ້ລືມ. ເອີ ຜູ້ນີ້ໄປເຈົ້າອັນນີ້ຫັ້ນນະ. ແມ່ນນະ. ເອີ ຈັ່ງວ່າຈະໄດ້ ເມຍກອກ ຮະ ເປັນຈັ່ງໃດ ດີໃຈບໍ່ບັດນີ້? ດີໃຈແລ້ວ. ພໍໃຈບໍ່ບັດນີ້? ໂຕມີໄວ້ຊິຮັບແລ້ວ. ພໍໃຈແລ້ວ. ພໍໃຈບໍ່? ພໍໃຈ ພໍໃຈ. ແລ້ວລາວມາຂໍເອົາໂລດ ນະ. ຂໍມື້ໃດເອົາມື້ນັ້ນ. ແມ່ນ. ຄັນລາວມີເງິນຂໍມື້ອື່ນໂລດກໍໄດ້. ແມ່ນ. ນະ ຂໍໂລດນະ ຫຼາຍກວ່ານັ້ນ ມັນມີຫຼາຍເຕີບ ຂໍໂລດນະ. ວ້າຍ ໄດ້ ຂໍໃຊ້ນຳລູກຊາຍຈັກ 5000 ອີກເພີ່ມ. ຊິບໍ່ມີນະໝູ່ນ້ອຍ ບໍ່ມີດອກລູກຊາຍເຮົາ. ບໍ່ ໂຕມີ ເຂົາບໍ່ກ່ຽວກັບເຈົ້າ. ເອີ ຄັນຢາກນັ້ນເນາະ ພໍເອົາຢູ່. ເອົາ ຢາກໄດ້ແມ່ຈະແຫຼະ ມື້ໜຶ່ງເຂົ້ານ້ຳໃຫ້ຂ້ອຍກິນນີ້ແຫຼະວ່າຊະ. ເຮັດຈັ່ງໃດ ຂ້ອຍຢູ່ຜູ້ດຽວກໍນອນຜູ້ດຽວຜູ້ໜຶ່ງ. ແມ່ນແລ້ວ ເຈົ້າຍັງໜຸ່ມຍັງນ້ອຍເນາະເຮີ້ຍ. ແລ້ວອັນນັ້ນເດ້ ອັນ ລູກວ່າໄດ້ ລູກພ້ອມຈະບໍ່ ລູກເຈົ້າ ເງິນດຳ 2-3 ລ້ານ ບໍ່ຈັກແລ້ວ ຍັງບໍ່ໄດ້ຖາມລູກເນາະ ວ່າເງິນດຳ 2-3 ລ້ານນີ້ມັນບໍ່ພໍໄດ໋ ຄັນຢາກໄດ້ ບໍ່ ຖາມພໍ່ໃຫຍ່ນີ້ ຄັນລາວໃຫ້ເຈົ້າເອົາຢູ່ບໍ່? ຮະ? ລູກຊາຍເຈົ້າໃຫ້ເອົາຢູ່ບໍ່? ຖາມລູກ ຈັກແລ້ວມັນວ່າ ຄັນວ່າມີປັນຍາມີເງິນ ເພາະວ່າ ເອົາເລີຍ ລູກກໍໄດ້ ຄັນວ່າມີເງິນວ່າ ສົມມຸດວ່າມີປັນຍາ ໄປເວົ້າແບບນັ້ນ ມັນກໍບໍ່ໄດ້ແລ້ວ ປັນຍາມັນກໍບໍ່ມີແລ້ວ ໃຫ້ໃຜລ້ຽງ ວ່າເພິ່ນຊິເອົາເມຍກໍບໍ່ໄດ້ເນາະ ຈັ່ງບອກເພິ່ນຊັ້ນແຫຼະ ເອົາແມ່ໂຕຊະອອກມາຢູ່ນຳເອງ ບໍ່ພໍໄດ້ມາເຮັດແລ້ງເຮັດງາຍໃຫ້ເອງກິນວ່າ ຂອງແມ່ມັນກໍຂອງເມຍເຮົາ ມັນໂຕນໜີໄປນຳຜູ້ບ່າວ ໂອ້ ເຈົ້າຍັງຊິເອົາບໍ່ໂຕນໃນນຳຜູ້ບ່າວ? ຮະ? ເຈົ້າຍັງຊິເອົາບໍ່ ມັນໜີປະ? ໂອ້ ຈຳເປັນແຫຼະ ຄັນວ່າມັນມາ ໂອ້ ມັນຫັ້ນ ລູກກໍບໍ່ໃຫ້ເອົາ ມັນວ່າຄົນແບບນັ້ນເນາະ ເຮົາບໍ່ໃຫ້ເອົາມາໃກ້ເຮົາ ມັນວ່າ ຄັນວ່າເຈົ້າຊິເອົາແມ່ເຮົາຂອງເກົ່ານັ້ນ ເອົາຜູ້ໃໝ່ ຄັນເອົາຜູ້ໃໝ່ແລ້ວໃຫ້ເອົາບໍ່? ເຮົາບໍ່ໃຫ້ມາປາກນຳເຮົາກໍຢ່າ ມັນວ່ານະ ມັນເວົ້າແບບນີ້ ຖາມດູ ຄັນເອົາຜູ້ໃໝ່ແລ້ວໃຫ້ເອົາບໍ່? ຂອງຜົວມັນກໍຕາຍໃໝ່ໆນີ້ ຜົວມັນບັກສົມນັ້ນຕາຍແລ້ວ ພໍ່ໃຫຍ່ ຄັນເອົາຜູ້ໃໝ່ແລ້ວໃຫ້ເອົາບໍ່ ລູກຊາຍເຈົ້ານະ? ຈັ່ງໃດ? ຄັນເຈົ້າເອົາຜູ້ໃໝ່ແລ້ວໃຫ້ເອົາ ມັນກໍຍັງເວົ້າຢູ່ເດ້ ຄັນເຈົ້າມີປັນຍາ ກໍມີ ປັນຍາ ເຮົາໄປຊິເອົາເງິນມາໃສບາດນີ້ນະ ຂໍນຳລາວດູ ຕ້ອງຂໍ ຂໍ ບໍ່ຊິໃຫ້ຢູ່ອັນນີ້ ຖ້າວ່າບໍ່ແມ່ນ ຄັນບໍ່ຂາຍໄຮ່ຂາຍນາ ເຮົາບໍ່ຂາຍໄປຊິກິນຫຍັງບາດນີ້ ນາຈັກຖົງ? ຖົງດຽວຫັ້ນແຫຼະ ຮະ? ຖົງດຽວແລ້ວເຮົາກໍປັນໃຫ້ຜູ້ນີ້ແດ່ ປັນຜູ້ນັ້ນແດ່ ຢາກເບິດແລ້ວ ຍັງຮອດບໍ່ 10 ໄລ່ ໂອ້ ຂາຍໄລ່ໜຶ່ງບໍ່ໄດ້ບໍ່? ຄັນຊິຍັງລະຫວ່າງ 10 ໄລ່ແຫຼະ ໂອ້ ຂາຍໄລ່ໜຶ່ງກໍພໍລະ ເຫຼືອອີກ ໄລ່ໜຶ່ງຈະໄດ້ຫຼາຍປານໃດ 4-5 ໝື່ນ ຈັກແຫຼະ ຈັກກໍ 2 ໄລ່ພໍ ເອີນະ ເຮັດກິນ 2 ໄລ່ກໍບໍ່ໄດ້ ບໍ່ຄືນາຢູ່